ຄົນ ຕອນນີ້ຂ້ອຍຢູ່ຫວຽດນາມເນາະ ພໍດີພາອີ່ແມ່ມາປົວມະເຮັງ ເປັນສິ່ງທີ່ຕົວເອງຢ້ານທີ່ສຸດ ບໍ່ຄິດວ່າມັນຊິເກີດຂຶ້ນໃນຄອບຄົວຕົວເອງ ຫຼືວ່າຄົນທີ່ເຮົາຮັກ ແລະ ມື້ອື່ນເນາະ ເປັນມື້ທີ່ ເນື່ອງຈາກວັນເກີດໂຕເອງ ພໍດີວັນທີ 1 ເດືອນ 11 ເປັນຄົນໜຶ່ງທີ່ເຂັ້ມແຂງໃນແຕ່ກີ້ນະ ແຕ່ກະບໍ່ຢາກໃຫ້ໃຜເຫັນໃນມຸມທີ່ຕົວເອງອ່ອນແອເນາະ. ຄົນກໍຖາມວ່າເປັນຫຍັງຊ່ວງນີ້ຄືມັກເຮີດ ມັກໄຫ້ ມັກດຣາມາລົງ ບໍ່ຄ່ອຍຢາກມັກເລື່ອງດຣາມາເລີຍ ເປັນຄົນທີ່ມັກເວົ້າຕາມຄວາມຈິງ ເປັນຄົນທີ່ຕະຫຼົກ ແລ້ວກະມີຄວາມສຸກ ບໍ່ຢາກເຮັດໃຫ້ຄົນອື່ນເຫັນໃນມຸມທີ່ຕົວເອງອ່ອນແອ ແຕ່ໃນເມື່ອມັນຮອດຈຸດໆໜຶ່ງທີ່ມັນອົດບໍ່ໄດ້ອີ່ຫຼີເນາະ ມື້ນີ້ກໍບໍ່ໄດ້ມາຮຽກຮ້ອງ ແລ້ວກະມາເຮັດໃຫ້ໃຜສົງສານເນາະ ແຕ່ແຄ່ຢາກມາຂໍພອນ ຖ້າສົມມຸດວ່າມັນເປັນໄປໄດ້ ວັນເກີດປີນີ້ນະ ຂໍໃຫ້ຄອບຄົວ ຄົນທີ່ຕົວເອງຮັກ ສຸຂະພາບແຂງແຮງ ແລ້ວກະຜ່ານເລື່ອງລາວຮ້າຍໆໄປໃຫ້ມັນໄວໆ. ຖ້າໃຜມາເຫັນຄລິບນີ້ເນາະ ກະຢາກໃຫ້ທຸກຄົນທີ່ເຈີບັນຫາ ບໍ່ວ່າຊິທາງໃດກະຊ່າງ ກະສູ້ໆ ສູ້ຢ່າງດຽວເນາະ ສູ້ຈົນເຮົາເຮັດຫຍັງບໍ່ໄດ້ພຸ້ນນະ. ເຊື່ອວ່າທຸກຄົນກະລ້ວນແຕ່ມີບັນຫາເບິດແຫຼະ ແຕ່ກະປີນີ້ກະຂໍໃຫ້ຕົວເອງເຂັ້ມແຂງໃຫ້ມັນຫຼາຍທີ່ສຸດ ຂໍໃຫ້ຕົວເອງຜ່ານເລື່ອງລາວແບບນີ້ໄປໃຫ້ມັນໄວໆ. Happy birthday ເດີ.